ໄດ້ມີພິທີເຊັນບົດບັນທຶກຄວາມເຂົ້າໃຈ ເພື່ອຜັນຂະຫຍາຍການຈັດຕັ້ງປະຕິບັດໂຄງການຮ່ວມມື ເພື່ອຊຸກຍູ້ສົ່ງເສີມການຮຽນການສອນເຕັກນິກວິຊາຊີບ ລະຫວ່າງໂຮງຮຽນເຕັກນິກວິຊາຊີບເວດສະພົງ ກະຊວງສຶກສາທິການ ແລະ ກິລາ ກັບບໍລິສັດ ລາວ ກາແລັກຊີ ອິນເວສເມັນ ໂຮນດິງ ກຣຸບ ຈຳກັດ ສປ ຈີນ. ພິທີເຊັນບົດບັນທຶກໄດ້ຈັດຂຶ້ນໃນວັນທີ 29 ມິຖຸນາ 2025 ໂດຍການຮ່ວມລົງນາມລະຫວ່າງທ່ານ ຄຳພຽງ ແກ້ວລັງສີ ຜູ້ອຳນວຍການໂຮງຮຽນເຕັກນິກວິຊາຊີບເວດສະພົງ ແລະ ທ່ານ ແຈງ ຈ້ານອີ້ ຜູ້ອຳນວຍການໃຫຍ່ບໍລິສັດ ລາວ ກາແລັກຊີ ອິນເວສເມັນ ໂຮນດິງ ກຣຸບ ມີພາກສ່ວນກ່ຽວຂ້ອງຂອງສອງຝ່າຍເຂົ້າຮ່ວມເປັນພະຍານ. ການເຊັນບົດບັນທຶກໃນຄັ້ງນີ້ ເພື່ອຮ່ວມກັນຊຸກຍູ້ ສົ່ງເສີມ ຕິດຕາມການຮຽນການສອນວິຊາຊີບສ້ອມແປງ ຄາດວ່າຈະເລີ່ມເປີດໃນສົກຮຽນ 2025 ຫາ 2026 ແນໃສ່ເຮັດໃຫ້ການສອນທິດສະດີຕິດພັນກັບພາກປະຕິບັດຕົວຈິງ, ຮຽນແບບຄວບຄູ່ ໂດຍຮຽນພາກທິດສະດີຢູ່ໂຮງຮຽນເຕັກນິກວິຊາຊີບເວດສະພົງ, ສ່ວນພາກປະຕິບັດຕົວຈິງ ແລະ ຝຶກງານ ແມ່ນຢູ່ກັບບໍລິສັດ ລາວ ກາແລັກຊີ ອິນເວສເມັນ ໂຮນດິງ ກຣຸບ ຈຳກັດ. ການຮ່ວມມືດັ່ງກ່າວ, ໂຮງຮຽນເຕັກນິກວິຊາຊີບເວດສະພົງ ຈະຂົນຂວາຍເອົານັກຮຽນ, ນັກສຶກສາ ມາຮຽນວິຊາຊີບ, ຈັດຕັ້ງການຮຽນການສອນພາກທິດສະດີ ແລະ ຈັດສົ່ງນັກສຶກສາລົງຝຶກງານຕາມຫຼັກສູດ ແລະ ຄວາມຮຽກຮ້ອງຕ້ອງການຂອງສັງຄົມ, ພ້ອມທັງສະໜອງເອກະສານ ແລະ ຄູສອນພາກປະຕິບັດຕົວຈິງ, ກຽມພ້ອມດ້ານຕ່າງໆໃນການຮັບເອົານັກຮຽນ, ນັກສຶກສາ, ຜູ້ຝຶກງານ ພາຍຫຼັງສຳເລັດການຮຽນທິດສະດີວິຊາທີ່ກ່ຽວຂ້ອງຕາມທີ່ໄດ້ດຳເນີນພາກປະຕິບັດຕົວຈິງ, ໂດຍຈະສົ່ງນັກສຶກສາລົງຝຶກງານຕາມທີ່ຮຽນຈົບໃນແຕ່ລະສາຂາ ຫຼື ລົງຝຶກງານຕອນຮຽນຈົບພາກທິດສະດີໃນແຕ່ລະພາກຮຽນ ຫຼື ສົກຮຽນ ແລະ ຈະປະຕິບັດແບບຄວບຄູ່ຂະໜານ, ໝາຍວ່າ ໃນທິດໜຶ່ງຮຽນທິດສະດີ 2 ວັນ ແລະ ລົງພາກປະຕິບັດຕົວຈິງຢູ່ບໍລິສັດ 4 ວັນ. ສຳລັບບໍລິສັດ ລາວ ກາແລັກຊີ ອິນເວສເມັນ ໂຮນດິງ ກຣຸບ ຈຳກັດ ຈະຮັບເອົານັກສຶກສາລົງຝຶກງານ ພ້ອມຈະອຳນວຍຄວາມສະດວກທຸກຢ່າງໃນໄລຍະຝຶກງານຢູ່ກັບບໍລິສັດ, ພ້ອມທັງຈະຮັບເອົານັກຮຽນ, ນັກສຶກສາ ເມື່ອຮຽນຈົບຫຼັກສູດມາເປັນພະນັກງານຂອງບໍລິສັດ. ແລະ ໃນວັນດຽວກັນນັ້ນ ກໍໄດ້ມີພິທີເປີດສູນສ້ອມແປງລົດໃຫຍ່ອັນດັບໜຶ່ງຢ່າງເປັນທາງການຢູ່ບ້ານໜອງບຶກເໜືອ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຈຸດປະສົງໃນການເປີດສູນແຫ່ງນີ້ ເພື່ອໃຫ້ຄົນລາວ ແລະ ຄົນຈີນມີທາງເລືອກໃນການສ້ອມແປງລົດໃຫຍ່ ແລະ ລົດຈັກ ໂດຍມີຊ່າງທີ່ຊຳນານງານ, ມີປະສົບການຫຼາຍກວ່າ 20 ປີ ຈາກປະເທດຈີນ. ການບໍລິການແມ່ນບໍລິການຄົບວົງຈອນ.